ປະຊາຊົນ. ໃນວັນທີ 4 ກໍລະກົດ 2026 ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ, ກະຊວງປ້ອງກັນຄວາມສະຫງົບ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົມທົບກັບຄະນະສູນຮ່ວມມືວຽກງານຕຳຫຼວດລາວ-ຈີນ ໄດ້ດຳເນີນການນຳສົ່ງຜູ້ຖືກຫາສັນຊາດຈີນ ຈຳນວນ 174 ຄົນ, ຍິງ 4 ຄົນ ໃຫ້ເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາຊົນຈີນ ໂດຍຜ່ານດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ ເພື່ອສືບຕໍ່ດຳເນີນການສືບສວນສອບສວນ. ຜູ້ຖືກຫາຈຳນວນດັ່ງກ່າວຖືກກັກຕົວໄດ້ ຫຼັງຈາກເຈົ້າໜ້າທີ່ວິຊາສະເພາະ ກະຊວງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕິດຕາມກວດກາ ແລະ ແກ້ໄຂເປົ້າໝາຍສົງໄສວ່າ ກຸ່ມຄົນດັ່ງກ່າວມີການເຄື່ອນໄຫວລະເມີດຕໍ່ກົດໝາຍວ່າດ້ວຍການເຂົ້າອອກ ແລະ ຄຸ້ມຄອງຄົນຕ່າງປະເທດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາມຂໍ້ກ່າວຫາບໍ່ເຂົ້າອອກຕາມດ່ານທີ່ທາງການກຳນົດ, ເຮັດວຽກບໍ່ຖືກເປົ້າໝາຍ, ດຳເນີນທຸລະກິດປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ, ລັກລີ້ຊ່ອນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເຄື່ອນໄຫວກໍ່ອາຊະຍາກຳສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ, ໂດຍຖືກຈັດສົ່ງມາຈາກຫຼາຍພາກສ່ວນ ເຊັ່ນ ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ປ້ອງກັນຄວາມສະຫງົບແຂວງຄຳມ່ວນ, ປ້ອງກັນຄວາມສະຫງົບແຂວງວຽງຈັນ, ພ້ອມທັງສົ່ງມອບເຄື່ອງຂອງກາງການກະທຳຜິດຈຳນວນຫຼາຍ ເປັນຕົ້ນແມ່ນຄອມພິວເຕີ ແລະ ໂທລະສັບມືຖື ເພື່ອເປັນຂໍ້ມູນຫຼັກຖານໃຫ້ແກ່ການສືບຕໍ່ດຳເນີນການສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາຊົນຈີນ. ພິທີມອບຮັບຕົວຜູ້ຖືກຫາຄັ້ງນີ້, ຕາງໜ້າຝ່າຍລາວເຊັນບົດບັນທຶກມອບຮັບໂດຍທ່ານພັນເອກ ຟອງສາລີ ຈັນທະວົງສາ ຮອງຫົວໜ້າກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ຝ່າຍຈີນເຊັນຮັບໂດຍພັນໂທ ຈາງສຽນ ຫົວໜ້າໜ່ວຍງານ ຕມ ເມືອງເມິງຫຼ້າກິ່ງ ແຂວງສິບສອງພັນນາ ແຂວງຢຸນນານ ສາທາລະນະລັດປະຊາຊົນຈີນ. ຕໍ່ກັບປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ຈຶ່ງຂໍຮຽກຮ້ອງມາຍັງປະຊາຊົນໃຫ້ມີສະຕິຕໍ່ກົນອຸບາຍຂອງພວກກຸ່ມຄົນບໍ່ດີ, ເພາະປັດຈຸບັນນີ້ບັນຫາອາຊະຍາກຳທາງໂທລະຄົມ ແລະ ການສື່ສານ ຫຼື ອາຊະຍາກຳທາງລະບົບຄອມພິວເຕີ, ສະແກມເມີ, ແມ່ນມີຮູບແບບການຫຼອກລວງທີ່ຫຼາກຫຼາຍ, ສະນັ້ນຕ້ອງມີວິທີປ້ອງກັນຕົນເອງ. ພ້ອມນີ້ນັກທຸລະກິດ ແລະ ຊາວຄ້າຂາຍ ຫຼື ຜູ້ປະກອບການເຮືອນໃຫ້ເຊົ່າ, ໂຮງແຮມ, ອາພາດເມັນ, ຫ້ອງແຖວ ຕ້ອງມີສ່ວນຮ່ວມ ແລະ ໃຫ້ການຮ່ວມມືກັບເຈົ້າໜ້າທີ່, ບໍ່ໃຫ້ກຸ່ມຄົນບໍ່ດີມາສວຍໃຊ້ສະຖານທີ່ຂອງຕົນໃນການກະທຳຜິດກົດໝາຍ, ຕ້ອງມີມາດຕະການທີ່ເຂັ້ມງວດຕໍ່ຜູ້ໃຊ້ບໍລິການ ຖ້າຫາກພົບເຫັນມີການເຄື່ອນໄຫວທີ່ບໍ່ຖືກ ສະຫງົບນະຄອນຫຼວງວຽງຈັນໄດ້ມີການລາຍງານວ່າ ໃນວັນທີ 2 ກໍລະກົດ 2026 ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ປກສ ນະຄອນຫຼວງວຽງຈັນ ໄດ້ມີການຮັບແຈ້ງຈາກພົນລະເມືອງດີ ວ່າມີເປົ້າໝາຍສົງໄສເປັນກຸ່ມແກ້ງການພະນັນ ແລະ ສະແກມເມີ ຢູ່ທີ່ຊັ້ນ 5 ຂອງໂຮງແຮມແຫ່ງໜຶ່ງ ໃນຕະຫຼາດຊາງຈຽງ ຕັ້ງຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມາຮອດວັນທີ 3 ກໍລະກົດ 2026 ເວລາ 21 ໂມງ, ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ຈຶ່ງໄດ້ລົງມ້າງກຸ່ມດັ່ງກ່າວ, ສາມາດກັກຕົວເປົ້າໝາຍໄດ້ 28 ຄົນ, ເປັນຍິງເກົ້າຄົນ, ພ້ອມເຄື່ອງຂອງກາງທີ່ວ່າໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການ. ການລົງມ້າງກຸ່ມແກ້ງດັ່ງກ່າວໃນຄັ້ງນີ້ລວມມີສາມຈຸດ, ຄືຈຸດທີ 1 ຢູ່ທີ່ຫ້ອງ 48502 ໄດ້ພົບເຫັນພວກກ່ຽວນີ້ກຳລັງຫຼິ້ນການພະນັນ ແລະ ຖ່າຍທອດສົດອອນລາຍໄພ້ນົກກະຈອກເທດ, ສາມາດກັກຕົວເປົ້າໝາຍໄດ້ 28 ຄົນ, ເປັນຍິງເກົ້າຄົນ, ສັນຊາດຈີນ. ໃນນີ້ມີໜັງສືຜ່ານແດນໜຶ່ງຄົນ, ບໍ່ມີໜັງສືຜ່ານແດນ 27 ຄົນ. ສາມາດຍຶດເຄື່ອງຂອງກາງໄດ້ຄືໂນ້ດບຸກໜຶ່ງໜ່ວຍ, ໂທລະສັບ 45 ໜ່ວຍ, ໂຕະພະນັນສາມໜ່ວຍ ແລະ ກໍຊິບຫຼຽນພະນັນອີກຈຳນວນໜຶ່ງ. ຈຸດທີ 2 ແມ່ນຢູ່ທີ່ຫ້ອງ E8506 ຜູ້ຖືກສົງໄສແກ້ງຄໍເຊັນເຕີແມ່ນເປັນຄົນຈີນ, ໄດ້ເອົາໂຕຫຼົບໜີ, ສາມາດຍຶດເຄື່ອງຂອງອຸປະກອນໄດ້, ມີໂທລະສັບ 30 ໜ່ວຍ, ຄອມພິວເຕີ 14 ໜ່ວຍ, ໂນ້ດບຸກໜຶ່ງໜ່ວຍ, ຫົວກະຈາຍວາຍຟາຍສາມໜ່ວຍ. ແລະ ກໍຈຸດທີ 3 ແມ່ນຢູ່ທີ່ຫ້ອງ B233 ຜູ້ຖືກສົງໄສແກ້ງສະແກມເມີແມ່ນເປັນຄົນຫວຽດນາມ, ໄດ້ມີການສ້າງເຟສບຸກປອມເພື່ອວ່າສໍ້ໂກງຈຳນວນ 10 ຄົນ, ໃນນີ້ເປັນເພດຍິງສອງຄົນ, ໄດ້ເອົາຕົວຫຼົບໜີ, ສາມາດຍຶດເຄື່ອງຂອງກາງໄດ້ ຄືບັດແຮງງານຂອງປະເທດກຳປູເຈຍ, ອອກຊື່ຄົນຫວຽດນາມຈຳນວນ 10 ບັດ, ຄອມພິວເຕີ 25 ໜ່ວຍ, ໂນ້ດບຸກເຈັດໜ່ວຍ, ໂທລະສັບ 22 ໜ່ວຍ, ປຣິນເຕີໜຶ່ງໜ່ວຍ, ຫົວວາຍຟາຍໜຶ່ງໜ່ວຍ, ແປ້ນພິມຄີບອດ 27 ອັນ, ໂຕະ 15 ໜ່ວຍ ແລະ ຕັ່ງອີກ 30 ໜ່ວຍ. ປັດຈຸບັນເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດໄດ້ມີການກັກຕົວເປົ້າໝາຍໄວ້ຄຸມຂັງຊົ່ວຄາວ ເພື່ອສືບສວນສອບສວນຂະຫຍາຍຜົນຫາຫົວໂປ້ໂຕການ ແລະ ກໍເຮັດໃຫ້ບັນຫາດັ່ງກ່າວນີ້ມີຄວາມກະຈ່າງແຈ້ງຫຼາຍຂຶ້ນ. ຖື ຖືວ່າເປັນອີກໜຶ່ງຜົນງານຂອງ ຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພົນໂທ ສາຍໃຈ ກົມມະສິດ ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນພິທີໄດ້ຜ່ານຂໍ້ຕົກລົງຈຳນວນສາມສະບັບຄື: ໜຶ່ງ, ຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານຢູ່ກອງບັນຊາການທະຫານນະຄອນຫຼວງວຽງຈັນ ພັກການເພື່ອກຽມຮັບບຳນານ, ໂດຍຕົກລົງອະນຸມັດໃຫ້ສະຫາຍ ພັນເອກ ວັນໄຊ ສິລິປັນຍາ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພັກການເພື່ອກຽມຮັບບຳນານ. ສອງ, ຜ່ານຂໍ້ຕົກລົງຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ວ່າດ້ວຍການແຕ່ງຕັ້ງສະຫາຍ ພັນເອກ ສິດ ພົມມະຄັນ ເປັນຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ສາມ, ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ເຊິ່ງປະກອບດ້ວຍບັນດາສະຫາຍດັ່ງນີ້: ໜຶ່ງ, ສະຫາຍ ອາດສະພັງທອງ ສີພັນດອນ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ສອງ, ສະຫາຍ ສິລິລາດ ທົງສິນ ທອງເພັງ ຮອງປະທານ. ສາມ, ສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ເປັນຮອງປະທານ ທັງເປັນຜູ້ປະຈຳການ. ສີ່, ສະຫາຍ ພົນຈັດຕະວາ ບົວພັນ ຟອງມະນີ ເປັນຮອງປະທານ. ຫ້າ, ສະຫາຍ ທະວີໄຊ ເໝົາຊົມພູ ເປັນກຳມະການ. ຫົກ, ສະຫາຍ ນາງ ວິໄລວອນ ຈັນທະລາຕີ ເປັນກຳມະການ. ເຈັດ, ສະຫາຍ ສິນລະປະກອນ ພົມມະໄຊສີ ເປັນກຳມະການ. ແປດ, ສະຫາຍ ພັນເອກ ບຸນທັນ ໄຊມຸງຄຸນ ເປັນກຳມະການ. ເກົ້າ, ສະຫາຍ ພັນເອກ ສິດ ພົມມະຄັນ ເປັນກຳມະການ. ໃນພິທີ, ທ່ານ ພົນໂທ ສາຍໃຈ ກົມມະສິດ ຍັງໄດ້ຂຶ້ນມອບຂໍ້ຕົກລົງແຕ່ງຕັ້ງ ແລະ ຕາງໜ້າຮັບໂດຍທ່ານ ອາດສະພັງທອງ ສີພັນດອນ. ຕັ້ງຕາແສງນາຈະເລີນເປັນຕາແສງທີສອງຂອງເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ຫ້ອງການຕາແສງດັ່ງກ່າວ, ເຊິ່ງຕັ້ງຢູ່ຫ່າງຈາກໃຈກາງເທດສະບານເມືອງ 14 ກິໂລແມັດ. ມີສະພາບພື້ນທີ່ທີ່ວ່າເປັນເຂດຮາບພຽງ ແລະ ພູພຽງ, ເຊິ່ງເປັນເຂດອຸດົມສົມບູນທາງດ້ານທຳມະຊາດ, ມີແມ່ນ້ຳຕອນໄຫຼຜ່ານ, ເໝາະສົມແກ່ການປູກພືດ, ປູກຝັງ, ລ້ຽງສັດ ແລະ ການບໍລິການ, ການທ່ອງທ່ຽວທຳມະຊາດ, ມີທາງເຊື່ອມຕໍ່ລະຫວ່າງເມືອງສັງທອງໄປສູ່ແຂວງວຽງຈັນ. ສຳລັບຕາແສງນາຈະເລີນມີເນື້ອທີ່ທັງໝົດ 36,750 ເຮັກຕາ, ປະກອບມີ 11 ບ້ານເຂົ້າກັນ ຄື ບ້ານໃຫຍ່ນາຈະເລີນ, ບ້ານເຕົາໄຫ, ບ້ານກົ້ວ, ບ້ານນາຫອຍປັງ, ບ້ານໄຮ່ເໜືອ, ບ້ານນາຕານ, ບ້ານໜອງບົວ, ບ້ານນາປໍ, ບ້ານກ້ວຍ, ບ້ານຊໍ້ ແລະ ກໍບ້ານວັງມ້າ, ເຊິ່ງມີພົນລະເມືອງທັງໝົດ 10,754 ຄົນ, 2,134 ຄອບຄົວ ແລະ ມີຢູ່ 187 ໜ່ວຍ. ໃນພິທີໄດ້ມີການຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ, ຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຄະນະກຳມະການປົກຄອງຕາແສງ ແລະ ຄະນະບໍລິຫານງານພັກຮາກຖານຕາແສງນາຈະເລີນ. ພ້ອມດຽວກັນນີ້ກໍໄດ້ມີການເປີດປ້າຍ ແລະ ຫຼັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການເປີດຕາແສງ. ເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ພົນຈັດຕະວາ ໂສພາວັນ ທຳມະເທວາ ກຳມະການປະຈຳພັກ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງ, ທ່ານ ສັງວອນ ພິມມະສອນ ປະທານ ແລະ ເຄື່ອງບໍລິການໂຮງແຮມ. ພິທີດັ່ງກ່າວຈັດຂຶ້ນໃນທ້າຍອາທິດຜ່ານມາ, ພາຍໃຕ້ການເປັນປະທານຂອງທ່ານນາງ ທັດດາວອນ ສີກະເສີມຂຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ມີເຈົ້າຂອງສິດຊັບສິນທາງປັນຍາ ແລະ ບໍລິສັດຕົວແທນເຂົ້າຮ່ວມ. ທ່ານນາງ ທັດດາວອນ ສີກະເສີມຂຽມ ໄດ້ລາຍງານວ່າ ໃນໄລຍະຜ່ານມາ, ຄະນະກຳມະການໄດ້ເອົາໃຈໃສ່ຕິດຕາມກວດກາການລະເມີດຊັບສິນທາງປັນຍາຢູ່ນະຄອນຫຼວງວຽງຈັນເປັນປົກກະຕິ ຕາມຄຳຮ້ອງຂອງເຈົ້າຂອງສິດຊັບສິນທາງປັນຍາ, ໂດຍສະເພາະໄດ້ລົງຕິດຕາມກວດກາສິນຄ້າລອກຮຽນແບບ, ສິນຄ້າປອມແປງ, ສິນຄ້າທີ່ລະເມີດເຄື່ອງໝາຍການຄ້າ, ທັງເປັນສິນຄ້າທີ່ລະເມີດຕໍ່ກົດໝາຍຊັບສິນທາງປັນຍາ, ເຊິ່ງໄດ້ລົງຈັດຕັ້ງປະຕິບັດໄລຍະປີ 2025 ຫາ 2026 ລວມມີທັງໝົດເຈັດເຄື່ອງໝາຍ, 13 ເປົ້າໝາຍ. ລວມສິນຄ້າທີ່ຍຶດມາທຳລາຍທັງໝົດມີຄື ເຄື່ອງໝາຍໂຄໂຍປະເພດອາໄຫຼ່ລົດ, ລູກປືນລົດ ຈຳນວນ 25,955 ອັນ, ຄື່ອງໝາຍໄຮໂນຕາ ປະເພດເຄື່ອງຈັກລົດໄຖນາ ຈຳນວນສີ່ເຄື່ອງ, ເຄື່ອງໝາຍຄູໂບຕາ ປະເພດເຄື່ອງຈັກລົດໄຖນາໜຶ່ງເຄື່ອງ, ເຄື່ອງໝາຍຮານຕິງ ປະເພດເຄື່ອງໃຊ້ບໍລິການໂຮງແຮມ, ຫວີ, ຜ້າປູບ່ອນນອນ, ສົບໝອນ, ສະບູ, ຢາຖູແຂ້ວ, ຜ້າເຊັດໂຕ, ຜ້າເຊັດໜ້າ, ເຄື່ອງໝາຍດັບເບິນບິກບັນ ປະເພດອາໄຫຼ່ລົດໄຖນາ ຈຳນວນ 181 ອັນ, ເຄື່ອງໝາຍຫົວເຫວີຍແຟ້ງ ແລະ ຢິບແຊ້ງ ປະເພດໝີ່ໝາລາຖັງ ຈຳນວນ 1,750 ແກັດ, ລວມມູນຄ່າທັງໝົດ 505,050,000 ກີບ. ສຳລັບການຕິດຕາມກວດກາການລະເມີດຊັບສິນທາງປັນຍາຢູ່ນະຄອນຫຼວງວຽງຈັນໃນໄລຍະຜ່ານມາ ກໍເພື່ອປົກປ້ອງສິດທາງດ້ານຊັບສິນທາງປັນຍາ ແລະ ຜົນປະໂຫຍດອັນຊອບທຳຂອງເຈົ້າຂອງຊັບສິນທາງປັນຍາ ແລະ ຜົນປະໂຫຍດຂອງລັດສັງຄົມ, ແນໃສ່ສົ່ງເສີມການຄ້າການລົງທຶນ ແລະ ຄວາມອາດສາມາດໃນການແຂ່ງຂັນຕາມກົນໄກເສດຖະກິດຕະຫຼາດຢ່າງມີປະສິດທິຜົນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ ຫັນເປັນອຸດສາຫະກຳ ແລະ ທັນສະໄໝ. ມື້ນີ້ເນາະ ພວກເຮົາໄດ້ຮ່ວມກັບຄະນະກຳມະການຄຸ້ມຄອງຕິດຕາມກວດກາວຽກງານຊັບສິນທາງປັນຍາ ແລະກະບໍລິສັດຕົວແທນເຈົ້າຂອງຊັບສິນທາງປັນຍາ ແລະ ເຈົ້າຂອງເຄື່ອງໝາຍການຄ້າເນາະ ໄດ້ຈັດພິທີທຳລາຍສິນຄ້າທີ່ລະເມີດຊັບສິນທາງປັນຍາ ໂດຍການປອມແປງລອກລຽນແບບເຄື່ອງໝາຍການຄ້າຂອງຄູໂບຕ້າ, ຮີໂນຕ້າ, ດັບເບິນບິກກັນ, ໂຄໂຢ, ຮັນຕິງ, ຫົວເຫວີຍຝາງ ແລະ ອີເຊິງ, ເຊິ່ງລວມມີປະເພດລູກປືນລົດ, ຢາງຕີນລົດ, ອາໄຫຼ່ລົດໄຖນາ ເດີນຕາມ, ປະເພດໝີ່ໝາລາຖັງ ແລະກະເຄື່ອງບໍລິການໂຮງແຮມ ເຊັ່ນ ພວກຫວີ, ຜ້າຫົ່ມ, ສົບໝອນ. ເຊິ່ງໃນໄລຍະຜ່ານມາເນາະ ພວກເຮົາໄດ້ດຳເນີນການຮ່ວມກັບຄະນະກຳມະການກວດກາຄຸ້ມຄອງວຽກງານຊັບສິນທາງປັນຍາ ດຳເນີນການກວດກາເນາະ ແຕ່ປີ 2025 ຫາ 2026 ເນາະ ເຊິ່ງລວມມີທັງໝົດຫັ້ນເຈັດເຄື່ອງໝາຍ ເຊິ່ງມີມູນຄ່າສິນຄ້າທີ່ນຳມາທຳລາຍໃນມື້ນີ້ ລວມມູນຄ່າທັງໝົດແມ່ນ 505,050,000 ກີບເນາະ. ສຳລັບຮູບແບບການທຳລາຍຂອງພວກເຮົາມື້ນີ້ເນາະ ໜຶ່ງ ໝາຍຄວາມວ່າ ສຳລັບເຄື່ອງໝາຍການຄ້າດັບເບິນບິກກັນເນາະ ປະເພດຢາງຕີນລົດ ແລະກະອາໄຫຼ່ລົດໄຖນາເດີນຕາມ ແມ່ນພວກເຮົາໄດ້ນຳໃຊ້ເມີນຕັດກັບມີດຕັດເນາະ ປາດຢາງເນາະ ໂຕນີ້ເພື່ອໃຫ້ມັນຂາດ ແລະກະນຳໃຊ້ການບໍ່ໄດ້. ສຳລັບເຄື່ອງໝາຍການຄ້າຂອງໂຄໂຢ ປະເພດລູກປືນລົດນັ້ນ ແມ່ນພວກເຮົາໄດ້ນຳໃຊ້ທູບຈອດເນາະ ຈີ້ເຂົ້າໄປ ເພື່ອໃຫ້ມັນຂາດເນາະ ໂດຍທີ່ວ່າຂາດອັນຮູບຊົງເນາະ ນຳໃຊ້ບໍ່ໄດ້ເນາະ ໂຕນີ້. ແລະກະປະເພດເຄື່ອງໝາຍການຄ້າຂອງອັນຮັນຕິງ ປະເພດເຄື່ອງໝາຍບໍລິການໂຮງແຮມ ໝາຍຄວາມວ່າພວກເຮົາໄດ້ນຳໃຊ້ມີດຕັດເນາະ ຕັດເພື່ອໃຫ້ຂາດອອກເນາະ ໂຕນີ້ໃຫ້ນຳໃຊ້ບໍ່ໄດ້ເນາະ ໂຕນີ້. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ກໍລະກົດນີ້, ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ເປັນກຽດເຂົ້າຮ່ວມມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດນີ້ ທ່ານ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດເປີດກອງປະຊຸມຢ່າງເປັນທາງການວ່າ: ດ້ວຍຄວາມມຸ່ງໝັ້ນອັນແຮງກ້າ ໃນການພັດທະນາປະເທດຊາດພວກເຮົາໃຫ້ມີຄວາມໜັກແໜ້ນຕາມທິດປະຊາຊົນຮັ່ງມີ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີປະຊາທິປະໄຕ, ສາມັກຄີປອງດອງ, ຍຸຕິທຳ ແລະ ສີວິໄລນັ້ນ, ຄາດໝາຍສູ້ຊົນທີ່ລະບຸໃນໂຄງການການເມືອງສະບັບທີ 3 ໄດ້ລະບຸໄວ້ວ່າ ຮອດປີ 2055 ປະເທດເຮົາເປັນປະເທດທີ່ມີລະດັບປານກາງຫາສູງ ແລະ ສ້າງລັດປະຊາທິປະໄຕປະຊາຊົນປົກຄອງໂດຍກົດໝາຍທີ່ເຂັ້ມແຂງ. ບົນພື້ນຖານຈິດໃຈດັ່ງກ່າວ, ໂດຍສືບຕໍ່ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ດຳເນີນມາແຕ່ປີ 2021 ຫາ 2025 ຜ່ານມານັ້ນ, ພັກລັດຖະບານຈຶ່ງໄດ້ສະເໜີໃຫ້ມີການຮອງຮັບເອົາວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຊຶ່ງເປັນເປົ້າໝາຍຕົ້ນຕໍຂອງກອງປະຊຸມສະໄໝວິສາມັນເທື່ອທີ 1 ໃນຄັ້ງນີ້. ບັນດາທ່ານຜູ້ນຳພັກ ແລະ ລັດ, ສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ນັບຖືຮັກແພງທັງຫຼາຍ, ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ນີ້ ໃນຄັ້ງນີ້, ດ້ານໜຶ່ງກໍເປັນການປະຕິບັດບົດບາດ 10 ໜ້າທີ່ຂອງສະພາແຫ່ງຊາດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍວ່າດ້ວຍສະພາແຫ່ງຊາດ. ອີກດ້ານໜຶ່ງກໍເປັນຄວາມພະຍາຍາມ ແລະ ຄວາມເອົາໃຈໃສ່ຂອງສະພາແຫ່ງຊາດ, ຂອງລັດຖະບານ ໃນການຈັດຕັ້ງຜັນຂະຫຍາຍ ແນວທາງນະໂຍບາຍປ່ຽນແປງໃໝ່ຂອງພັກ ໂດຍແມ່ນມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ໃຫ້ເປັນອັນລະອຽດ, ຊຶ່ງສະແດງອອກໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອສືບຕໍ່ສ້າງໃຫ້ປະເທດເຮົາມີການພັດທະນາທີ່ຕາມທິດສີຂຽວ ແລະ ຍືນຍົງ ແລະ ສູ້ຊົນໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ມີປະສິດທິພາບ, ປະສິດທິຜົນຍິ່ງໆຂຶ້ນ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດມີດັ່ງນີ້. ອັນທີໜຶ່ງ, ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ທີສອງ, ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ສາມ, ພິຈາລະນາຮັບຮອງເອົາການສ້າງປັບປຸງກົດໝາຍຈຳນວນສອງສະບັບດັ່ງນີ້. ໜຶ່ງ, ກົດໝາຍວ່າດ້ວຍຄັງເງິນແຫ່ງລັດ ສະບັບສ້າງໃໝ່. ສອງ, ກົດໝາຍວ່າດ້ວຍງົບປະມານແຫ່ງລັດ ສະບັບປັບປຸງ. ບັນດາທ່ານທີ່ນັບຖືຮັກແພງ, ກອງປະຊຸມສະໄໝວິສາມັນເທື່ອ 1 ຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນທີ່ສຳຄັນ ຈຳເປັນຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ຈາກນັ້ນ, ກອງປະຊຸມໄດ້ຮັບຟັງບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການເຕີບໂຕທາງດ້ານເສດຖະກິດໃນໄລຍະ 6 ເດືອນຕົ້ນປີ ແມ່ນຂະຫຍາຍຕົວໃນລະດັບ 5 ສ່ວນຮ້ອຍ, ຄິດເປັນມູນຄ່າ 199,987 ຕື້ກີບ, ເທົ່າກັບ 48 ສ່ວນຮ້ອຍຂອງແຜນການ. ໃນນີ້, ຂະແໜງກະສິກຳຂະຫຍາຍຕົວ 4.3 ສ່ວນຮ້ອຍ, ກວມເອົາ 17.4 ສ່ວນຮ້ອຍ. ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 5.3 ສ່ວນຮ້ອຍ, ກວມເອົາ 37.2 ສ່ວນຮ້ອຍຂອງ GDP. ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.9 ສ່ວນຮ້ອຍ, ກວມເອົາ 10.5 ສ່ວນຮ້ອຍຂອງ GDP. ສອງ, ການປະຕິບັດແຜນງົບປະມານແຫ່ງລັດ ແມ່ນໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຊຸກຍູ້ໃຫ້ແກ່ການປະຕິບັດແຜນງົບປະມານ, ໂດຍສະເພາະແມ່ນການເກັບລາຍຮັບໃຫ້ໄດ້ຕາມແຜນການ ຫຼື ລື່ນແຜນການທີ່ສະພາຮັບຮອງ. ໃນນັ້ນໄດ້ສຸມໃສ່ຂະຫຍາຍຖານລາຍຮັບ ແລະ ການຫັນເປັນທັນສະໄໝໃນການຄຸ້ມຄອງງົບປະມານ ຕາມມະຕິ 04 ຂອງລັດຖະບານ ວ່າດ້ວຍການຮັບຮອງເອົາແຜນປະຕິບັດຕົວຈິງ ໃນການຫັນການເກັບລາຍຮັບເປັນທັນສະໄໝໃນໄລຍະ 5 ປີ 2026-2030. ຄຽງຄູ່ກັນນັ້ນ ກໍໄດ້ປະຕິບັດມາດຕະການອັດຊ່ອງວ່າງການຮົ່ວໄຫຼໃນການຈັດເກັບລາຍຮັບຂອງງົບປະມານ. ຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ ສາມາດຈັດເກັບລາຍຮັບໄດ້ 44,956 ຕື້ກີບ, ເທົ່າກັບ 54 ສ່ວນຮ້ອຍຂອງແຜນການ, ທຽບໃສ່ໃນໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 19 ສ່ວນຮ້ອຍ. ສາເຫດທີ່ມີລາຍຮັບເພີ່ມຂຶ້ນ ຍ້ອນໄດ້ສຸມໃສ່ການຫັນເປັນທັນສະໄໝ, ໂດຍສະເພາະແມ່ນການຂະຫຍາຍອາກອນມູນຄ່າເພີ່ມ. ສຳລັບລາຍຈ່າຍແມ່ນປະຕິບັດໄດ້ 30,126 ຕື້ກີບ, ເທົ່າກັບ 37 ສ່ວນຮ້ອຍຂອງແຜນການ. ພ້ອມນັ້ນກໍໄດ້ເອົາໃຈໃສ່ບໍລິຫານໜີ້ສິນ, ແມ່ນໄດ້ສຸມໃສ່ແກ້ໜີ້ສິນການລົງທຶນຂອງລັດ. ປີ 2026 ໄດ້ຂຶ້ນແຜນຊຳລະໜີ້ສິນການລົງທຶນຂອງລັດຈຳນວນ 1,773 ຕື້ກີບ, ແຜນປະຈຳປີ 2026 ແມ່ນ 973 ຕື້ກີບ, ແລະ ກະໄດ້ນຳໃຊ້ເງິນເກີນແຜນ ເພື່ອແກ້ໄຂໜີ້ແບບມີສ່ວນລົດ 800 ຕື້ກີບ. ໃນ 6 ເດືອນຕົ້ນປີ ສາມາດປະຕິບັດໄດ້ 681 ຕື້ກີບ ເທົ່າກັບ 38 ສ່ວນຮ້ອຍຂອງແຜນການ. ໜີ້ສິນຕ່າງປະເທດແມ່ນສາມາດຊຳລະໄດ້ຕາມສັນຍາ. ອັນພົ້ນເດັ່ນແມ່ນສາມາດເອົາລາຍຮັບພາຍໃນມາຊຳລະໜີ້ສິນໄດ້ 111 ລ້ານໂດລາສະຫະລັດ. ເພື່ອເປັນການຫຼຸດຜ່ອນການກູ້ຢືມໃໝ່, ທະນາຄານແຫ່ງ ສປປ ລາວ ກໍສາມາດແກ້ໄຂສະພາບໜີ້ ແລະ ເກັບກູ້ໜີ້ສິນໄດ້ທຽບເທົ່າ 1,720 ຕື້ກີບ. ພາຍຫຼັງທີ່ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານແລ້ວ, ຈາກນັ້ນປະທານກອງປະຊຸມກໍໄດ້ມີຄຳເຫັນເຈາະຈິ້ມ ທັງໃຫ້ທິດຊີ້ນຳໃນການຄົ້ນຄວ້າປະກອບຄຳເຫັນ. ພ້ອມນີ້ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນສຸມໃສ່ຄົ້ນຄວ້າ ແລະ ປະກອບຄຳເຫັນໃສ່ບົດລາຍງານຂອງລັດຖະບານ.